ໂທ້ ເຈົ້າໄລ່ໜີເລີຍ. ໄລ່ໜີແລ້ວແຫຼະ ເຫັນບໍ່ເຮັດບໍ່ຫຍັງ ມາແລ້ວບໍ່ເຮັດ ນ້ຳບໍ່ຕັກ ມີຫຍັງກໍບໍ່ເຮັດ ໄລ່ໜີ. ມາຢູ່ກິນຊື່ໆບໍ່ໄດ້. ຢູ່ກິນຊື່ບໍ່ໄດ້ ໄປໂລດ. ໂທ້ ເຈົ້າແບບບໍ່ອ້ອມຄ້ອມອີກ. ບໍ່ ດຽວກໍຢູ່ ເຫັນວ່າເພິ່ນມາ ເພິ່ນບໍ່ເຮັດບໍ່ສ້າງ ບໍ່ເຮັດບໍ່ສ້າງແລ້ວ ບໍ່ປະຕິບັດ. ຢູ່ໃສກໍເຮັດ ແຕ່ວ່າໃຊ້ການທະຫານແລ້ວບໍ່ໄດ້ນະ. ເຮັດຢູ່ເຮັດກິນໄປ. ຕ້ອງໃຫ້ລ້າງຖ້ວຍລ້າງບ່ວງ. ລ້າງຖ້ວຍລ້າງບ່ວງໃຫ້ສະອາດ ຫ້ອງນອກຫ້ອງນ້ຳ ຜັດ ເອົານ້ຳລ້າງ ໃຫ້ສະອາດ ໜຶ້ງເຂົ້າເປົ່າໄຟ. ໜຶ້ງເຂົ້າເປົ່າໄຟ ຕັກນ້ຳຕັກໃນ ຊັກສົ້ງຊັກເສື້ອ ລະອຽດກັບຕົວເອງຫັ້ນແຫຼ້ວ. ບໍ່ໄລ່ໜີກໍໃຫ້ຮູ້ຕົວເອງນະ. ໃຫ້ຮູ້ຕົວເອງ. ຄືບ່າວຈະລັນນີ້ ສະແດງວ່າຮູ້ຕົວເອງບໍ່ຈັ່ງໜີນະ ຫຼືເຈົ້າໄລ່ໜີອັນນັ້ນກໍໄດ້? ຮູ້ຕົວເອງ. ຮະ? ຮູ້ຕົວເອງ ມັນໄລ່ເອງ. ໂອ້ ມັນເປັນແບບນັ້ນ. ໂດຍ. ມັນກໍພໍສົມຄວນຢູ່ໄດ໋ຊະເນາະ. ໂດຍ. ຮູ້ຢູ່ວ່າເຈົ້າເຮັດກິນບໍ່ໄດ້. ໂດຍ. ເຈົ້າໃຊ້ຫຍັງຕ້ອງເຮັດ. ໃຊ້ຫຍັງຕ້ອງເຮັດ ບອກ ເອົາບອກ ໃຫ້ເຮັດອັນນີ້ ເຮັດອັນນີ້ ບອກໃຫ້ເຮັດ. ພີ່ນ້ອງເອີຍ ດຽວມາເບິ່ງໃຫ້ເພິ່ນຢູ່ສອງຄົນຢູ່ກັນຈັ່ງໃດ ມາເບິ່ງມາຊົມນຳກັນ. ສະບາຍດີເດີ. ສະບາຍດີ. ຕ້ອງໄດ້ຖ່ານບໍ່ນີ້? ໂດຍ. ຖ່ານໝາແດງເອົາໃຫ້. ໃຜເອົາໃຫ້ນະ? ໝາແດງ. ໝາແດງໃຊ່ຜູ້ຈູດຖ່ານນີ້? ໂດຍ ຜູ້ຢູ່ຕັດໄມ້ນີ້. ພາກັນກິນເຂົ້າກັບຫຍັງມື້ນີ້? ປາ. ປາ? ໂດຍ. ປາທູບໍ່? ໂດຍ. ໜຶ້ງຮຽບຮ້ອຍເຂົ້າ. ໂດຍ. ມືດຝົນຕະຫຼອດຍາມນີ້ເນາະ. ມັນນີ້ຈະໜັກກະໂຕ ມີແຕ່ຈະນອນ ນອນຫຼັບ ຫຼັບເລີຍ. ຮະ? ນອນຫຼັບໝໍ. ໜັກກະໂຕ. ຢ່າງໜັກ ໜັກກະໂຕຈະນອນ ມືດຝົນຟ້າ. ສູງກວ່ານີ້ເນາະ. ຮະ? ສູງກວ່ານີ້. ສູງໂພດບໍ່? ຮະ? ຖ້ວມຫົວກໍໄດ້ເນາະ. ໂດຍ. ຄັກບໍ່? ຄັກ. ເປັນຈັ່ງໃດ? ຢູ່ກັນສອງຄົນ. ສະບາຍຢູ່. ສະບາຍຢູ່. ຢູ່. ລາວກະເຮັດວຽກ. ເຮັດວຽກບ້ານການເຮືອນກະຄັກຢູ່. ຄັກຢູ່ເນາະ. ໂດຍ. ນ້ຳໃນເດ້? ນ້ຳໃນກະ ໂອ້ ພໍແຕ່ເຄິ່ງເນາະ. ໂດຍ. ບໍ່ ອັນນັ້ນ ໜຶ້ງເຂົ້າໜຶ້ງນ້ຳສຸກລະ. ສຸກລະ. ໂອ້ ກິນບາດນີ້ເນາະ. ກິນ. ໂອ້ ນອນ ຫວ່າງນອນນັ້ນໄດ ຍັງຮົກແທ້ນີ້. ຮົກແລ້ວ. ມີແຕ່ເປື້ອນອັນຢາບໍ່? ເປື້ອນຢາປັກບາດນີ້. ໂດຍ. ຫາຢາ. ອໍ ມື້ນີ້ມີໃຜແດ່ແລ້ວມາຫາມື້ນີ້? ນ້ຳມັນໄດ້ຄືເບິດໄວແຕ່ຊື້ວານນີ້. ເອົ້າ ຄືນນີ້ກໍຄົນ ເຊົ້ານີ້ກໍຄົນ ມື້ອື່ນກໍຈະເບິ່ງ. ຄືນນີ້ກໍຄົນ. ຄົນ ເພິ່ນນີ້ປະສານຂໍ້ມູນມາຫຼິ້ນນຳກີ້. ຕິ ບໍ່ມາກິນແຕ່ນ້ຳມະເນາະເຂົາ. ສານຂອງແລ້ວຄົນມາຫຼິ້ນນຳ. ຄົນມາຫຼິ້ນນຳ ຢູ່ນອນຄົນເທິງຍຸງ. ຄືນນີ້ຄົນມາຈັກຄົນຄືນນີ້? ຫ້າຫົກຄົນພຸ້ນແຫຼະ. ພໍ່ລູກພໍ່ເມຍບໍ່? ມາຫຼິ້ນນຳ. ຫຼືໄວລຸ້ນແດ່? ບໍ່ມີໄວລຸ້ນ. ເຂົາຊິຫາມາຍັງໄວລຸ້ນ ເຮົາບໍ່ໄດ້ເປັນໄວລຸ້ນ. ມາຫຼິ້ນມາແອ່ນນັ້ນນີ້. ມາຫຼິ້ນເດິກບໍ່ເຂົາເມືອ? ໂອ້ຍ ບໍ່ໄດ້ເດິກ. ບໍ່ໄດ້ເດິກປານໃດ. ໂດຍ ໂດຍ ກໍຖືວ່າດີມີຜູ້ມາໜຶ້ງເຂົ້າເນາະ. ໂດຍ. ໂອ້. ໜຶ້ງເຂົ້າ ເປົ່າໄຟ ຕັກນ້ຳລາວກໍໄດ້. ໂອ້ ລ້າງຫ້ອງນ້ຳ. ລ້າງນ້ຳ. ຫ້ອງນ້ຳມັນລຸກກາງ ແລະ ບອກເພິ່ນຜູ້ອອກໄປເອົາປູນມາເປົາໜຶ່ງ ແລ້ວຊິເທໃສ່ນີ້. ລ້າງຫ້ອງນ້ຳພ້ອມ. ລ້າງຫ້ອງນ້ຳ. ຕັກນ້ຳ. ນ້ຳຈະລັດ ຈະລັດ ຈະລັດ ບໍ່ແຮງນ້ຳເນາະ. ໂອ້ ນ້ຳຝົນບໍ່ຕົກເນາະ. ໂຍກເອົາ ພໍໄດ້ໃຊ້ສາກ່ອນ. ພືດ ສ້າງພືດເຮັດພືດ ແຕ່ອອກຢູ່ບໍ່? ອອກຢູ່ ອອກ. ໂອ້ ບໍ່ແຮງ ມັນພືດ. ຕົກເນາະລຸງໝໍ ແລ້ວກໍນອນພີ້ບໍ່ຄືນນີ້? ນອນນີ້ແຫຼະ. ບໍ່ມີໝອນ ບໍ່ມີນັ້ນ ມຸງແພຢູ່ ຕື່ນມາແລ້ວນອນ ແນວໃດກໍນອນ. ເມື່ອວານນີ້ຫຼວງພໍ່ທອງໄຫຼມາຫຼິ້ນນຳ ມາ. ລາວໃຫ້ເງິນຢູ່ບໍ່ວານນີ້? ບໍ່. ລາວບໍ່ມີເງິນ. ລາວບໍ່ມີ. ໂອ້ ເງິນຫຼາຍແທ້ນີ້. ເທົ່ານັ້ນແຫຼະ. ເງິນມາແຕ່ໃສນີ້? ເງິນແຕ່ມື້ນັ້ນແລ້ວ. ເງິນແຕ່ມື້ນັ້ນ. ເພິ່ນເອົາໄປຊື້ກັບເຂົ້າວ່າ. ແພງໂພດ. ເງິນ 45,000 ເນາະ. ຖືວ່າສີ່ຫ້າແສນ. ໂອ້ ເງິນຫຼາຍລຸງໝໍ ຄູ່ມື້ນີ້ເນາະ. ບໍ່ທຳມະດາເດ້ນີ້ ເຮັດຫຍັງຈຶ່ງເງິນຫຼາຍແທ້? ຮະ? ເງິນ 45,000 ແລ້ວເນາະ. ນີ້ເດ້ ຖົງນີ້ກໍມີນີ້ ນີ້. ບໍ່ໄດ້ໄປຫຼິ້ນກາງບ້ານບໍ່ມື້ນີ້? ໃສບ່າວຈ່ອຍວ່າຊິເອົາຕຽງມາ? ຈັກ ເຂົາຍັງບໍ່ໄດ້ມາສົ່ງ. ບໍ່ໄດ້ຖາມລາວບໍ່? ຖາມ ລາວວ່າ ຢ້ານເຂົາຄາ. ເຂົາຄາ ເຂົາຄາ ຜີຕາຍ. ຜີຕາຍ. ຜີຕາຍກໍໃກ້ກັນຫັ້ນ ເຮືອນແຖວໃກ້ຫັ້ນ ແລ້ວຄະລຳ. ຄົນຕາຍໃນໝູ່ບ້ານ. ເອີ ໃນບ້ານ. ຄົນຕາຍໃກ້ບ້ານ. ຄົນຕາຍສູ່ເຂົາ. ປາໂຕເນາະ. ຈັ່ງນັ້ນ ບໍ່ທຳມະດາເດີ ໜຶ້ງເຂົ້າກໍໜຶ້ງເທື່ອລະຫຼາຍອີ່ຫຼີນີ້ເນາະ ເຕັມຕິບ. ເຂົ້າໝົດລຸ້ນ ອຸ່ນເຂົ້າເຢັນ. ອຸ່ນເຂົ້າເຢັນບໍ່ບັດນີ້? ຫຼາຍມັນບໍ່ໝົດ. ເພິ່ນບໍ່ໄດ້ກິນເຂົ້າເຊົ້ານະ. ອໍ ເປັນຫຍັງ? ເອີ ຈັກກິນເຂົ້າເຊົ້າເພິ່ນແຫຼະ. ເປັນຫຍັງຍັງບໍ່ກິນເຂົ້າເຊົ້າ? ມາ ເຂົາຫາໄປມຸງເຮືອນໃຫ້ ລົມພັດ ແຕ່ເຫິງພຸ້ນບໍ່ມີໃຜມຸງໃຫ້ ໃຫ້ໄປມຸງໃຫ້ ເລື່ອງບໍ່ພໍອີກ ຍັງແຜ່ນໜຶ່ງ. ຕອນແລງພຸ້ນແຫຼະ ມຸງນະ. ໄຄກວ່າບໍ່ມີຜູ້ມາຢູ່ນຳເນາະ. ໂດຍ. ພໍໄດ້ປາກໄດ້ເວົ້າ ພໍໄດ້ກິນເຂົ້າກິນນ້ຳນຳກັນ. ບັດເຂົ້າເບິດເດ້ສະ ເຮັດໄດ້ສະ ເບິດຊອງນີ້ ຮະ ບອກບໍ່ຈ່ອຍບໍ່? ຮະ ບອກບໍ່ຈ່ອຍ. ຂໍນຳເຈົ້າແຫຼະ ໃຫ້ຊື້ມາ. ຮະ? ຂໍນຳເຈົ້າແຫຼະ ຊື້ມາໃຫ້ກິນ. ຂໍນຳບໍ່ຈ່ອຍແລ້ວເນາະ. ລາວວ່າລາວຊິຊື້ມາແລ້ວ ລາວຊື້ຕຽງບໍ ລາວປ່ຽນໃຈເນາະ. ໂດຍ. ຕຽງແບບໃດລາວບອກນະ? ຕຽງເຮືອນຄົວນີ້ບໍ? ບໍ່ ຕຽງນອນເລີຍ. ຄືວ່າສອງໜ້າ. ສອງໜ້າ ຕຽງນອນເບິດ. ລາວເວົ້ານະ. ເອີ. ມາຫຍັງຫຼາຍແທ້? ນັ້ນແຫຼະ. ຕຽງນອນກໍລະວ່າຕຽງມາໃສ່ອັນເຄື່ອງຄົວ. ສອງໜ້າ ສອງຕຽງນີ້ແຫຼະ ຕົວໃຫຍ່ຕົວນ້ອຍ. ບໍ່ ນີ້ຕຽງ ຕຽງໃສ່ເຄື່ອງຄົວອັນໜຶ່ງ ຕຽງອັນໜຶ່ງ. ບໍ່ ບໍ່ແມ່ນ. ໂອ້ຍ ເຫັນແຫຼະ. ຕຽງຄົວອັນໜຶ່ງນະ ຕາມທີ່ໄປສັ່ງນະ. ກໍເຫັນແລ້ວ. ນັ້ນແຫຼະ ເນາະ. ຕຽງອັນນັ້ນຕົກໃສ່ນີ້ ລາວເຮັດແຕ່ເຫິງພຸ້ນ ຢ້ານບ່າວຈ່ອຍເຫັນແຫຼະ. ເອີ ຕົວນີ້ກໍເອົາ ຕົວນີ້ກໍເອົາ ຕຽງໄວ້ນີ້ອັນໜຶ່ງ. ອໍ. ຕຽງໄວ້ອັນນີ້ອັນໜຶ່ງ ມັນສອງຊັ້ນນະ ຕຽງສອງຊັ້ນ ໄວ້ເຄື່ອງ. ເຈົ້າເຫັນແລ້ວຊະເນາະ. ໂອ້ຍ ເຫັນແລ້ວ. ກາງເວັນນີ້ຫຼາຍຄົນເຕີບແລ້ວມື້ນີ້ກໍເນາະ. ຫຼາຍແລ້ວ. ອໍ ໃຜຈະຊື້ປາທູມາໃຫ້? ເອົານຳເຂົາ. ເອົານຳໃຜ? ເຂົານີ້. ໂອ້ ບັກຫຼາຍໆໂຕ. ຫ້າໂຕ. ໃຜເປັນຜູ້ເອົາໃຫ້? ເອົາຫົງ. ຮະ? ຫົງ. ຫົງ ພີ່ນ້ອງບໍ່? ບໍ່ ຄົນລະບ້ານນີ້ແຫຼະ ຄົນຮູ້ຈັກກັນ. ເອີ ລາວມາໃຫ້. ເອົາມາໃຫ້ຢູ່ເຮືອນພີ້ບໍ່? ບໍ່ ເອົາໃຫ້ຢູ່ ຖາມ ພໍໄດ້ກິນໄດ້ຢູ່ ມາ ມາກິນນຳກັນ. ນີ້ໝາກມ່ວງສຸກກັບໃຜເອົາມານີ້ ນີ້ໄດ໋. ພ້ອມເອົາມາໃຫ້ ນີ້ເດ້ ມ່ວງສຸກພີ່ນ້ອງເອີຍ ເນາະ ຊ່ຳຊິກິນບາດນະ ແດດອົບເອົ້າເນາະ. ໂດຍ. ກໍໄຄແດ່ ເຮັດເຮືອນໂລ່ງດີເນາະ. ກໍມີແຕ່ໃນນີ້ ໂອ້ຍ ຮ້ອນແຮງ. ຮ້ອນບໍ່? ຮ້ອນແຮງແລ້ວ ຢູ່ໃນ ກໍຢູ່ແລ້ວ ນອນຢູ່ນອກດີກວ່າ. ຮະ? ນອນຢູ່ນອກດີກວ່າ. ມັນມີແຕ່ໃນຫັ້ນໃດ. ນີ້ກໍນອນຢູ່ນອກພີ້ ມັນເຢັນດີ. ນອນຢູ່ໃນແຫຼະ ມີໄຟ ມີພັດລົມແຫຼະ ນອນໄດ້. ເຈົ້າເປັນຫຍັງຄົນຈັ່ງມາຫາຫຼາຍແທ້ລຸງໝໍ? ຮະ? ບໍ່ຈັກ. ໄດ້ ເຂົາຈະຢ້ຽມເພິ່ນນັ້ນແຫຼະ ມັນຮ່າງກາຍບໍ່ແຂງ ຍັງບໍ່ແຂງແຮງ ມາຖາມ. ບໍ່ມີດອກ. ຮະ? ບໍ່ມີແນວ ຄືຄົນຫຼາຍແລ້ວຊະ. ບໍ່ຈັກ ແບບນີ້ແຫຼະ ເພິ່ນວ່າ ກົກລະຮ້າຍ ໄປດີ ຄືກັນໄປສຽງສີ່ ກັນສຽງສອງ. ແລະອັນຕອນທຳອິດຄືບໍ່ຫຼາຍຊະ? ບໍ່ມີ ບໍ່ມີ ມັນຕົກໄລຍະນີ້ແຫຼະ ຜູ້ນັ້ນກໍມາ ຜູ້ນີ້ກໍມາ ກໍເຫັນດີນຳ ມາຢ້ຽມມາຄອຍ ບາງທີໝູ່ທີ່ຄູ່ທີ່ບ້ານທີ່ເມືອງກໍເຫັນດີນຳ ກາງຄືນກາງເວັນເຫັນດີນຳ ມາເຖິງຍາຄູຍາຊາ ພໍເກີດກໍແອ່ນເພິ່ນມື້ເຊົ້ານີ້ລະວ່າ ໂອ້ຍ ເພິ່ນວ່າ ທ່ານໝໍເອີຍ ເພິ່ນວ່າ ເຮືອນເຈົ້າກໍໄດ້ຍິນແຕ່ຍາພໍ່ທອງໄຫຼເວົ້າວ່າງາມ ແຕ່ຂ້ອຍບໍ່ເຫັນລາວວ່າ. ຍາພໍ່ທອງໄຫຼນະ ຄັນເຂົ້ານາໂພນະ ເພິ່ນຢູ່ໃສນະ? ຢູ່ໃນວັດ. ວັດຫວ່າງໃດ? ເອົາເຂົ້າໄປທາງນີ້ ເຂົ້າໄປໂຮງຮຽນ ແລ້ວເຂົ້າໄປທາງນີ້ກໍເຫັນເພິ່ນແຄມບອກແຄມບ້ານນັ້ນ. ວັດໃຕ້ຫຼືວັດເໜືອ? ຊື່ໄປເລີຍບໍ່? ໂດຍ ຊື່ໄປຮອດໂຮງໝໍນີ້ແຫຼະ ເຂົ້າໄປທາງນີ້. ຊື່ໄປເລີຍ? ຊື່ໄປເລີຍ ໄປເຈີໂລດ ເພິ່ນໃຫ້ໄປຫຼິ້ນນຳຢູ່ ເຮົາໄປນຳນີ້ເດີ ໄປເດີ ເພິ່ນວ່າ. ໄປບໍ່ໄດ້ຍັງໃຫ້ໄປເນາະ. ໄດ້ຮອດປາທູມາກິນເນາະ ໃຜເປັນຜູ້ເຮັດບາດນີ້ປາທູ? ເພິ່ນນີ້ແຫຼະ. ທອດບໍ່? ເຈົ້າກິນແລ້ວບໍ່ຊະເຂົ້າມື້ນີ້? ຍັງບໍ່ທັນຢາກ. ຍັງບໍ່ໄດ້ຢາກ? ຍັງບໍ່ທັນຢາກ. ເປັນໄດ້ຈັ່ງວ່າບໍ່ຢາກຮອດເຂົ້າ? ເອີ ກິນແຕ່ເຊົ້າພຸ້ນ. ກິນແຕ່ເຊົ້າ ເພິ່ນລະບໍ່ທັນຢາກ ຢາກຍັງບໍ່ໄດ້ກິນ. ໂອ້ ສະແດງວ່າກິນແຕ່ເຂົ້າເຊົ້າ. ໂດຍ ເພິ່ນນີ້ເພິ່ນເຂົ້າເຊົ້າບໍ່ທັນໄດ້ກິນ. ເອີ. ເຮັດກິນຈຸກແລ້ວເຂົ້າໄປ. ອາໄສຢູ່ກັນສອງຄົນເນາະ ບໍ່ໄດ້ໄປທາງໃດບໍ່ບາດນີ້ ພໍ່ໃຫຍ່ກໍໄດ້? ແມ່ນ. ກາງເວັນກໍຢູ່ນີ້ ກາງຄືນກໍຢູ່ນີ້. ໂດຍ. ໂອ້ ບໍ່ໄດ້ໄປເຮັດໄຮ່ໄຖນາບໍ່ຊະ ຊ່ອຍລູກຊ່ອຍເຕົ້າ? ເຮັດບໍ່ໄດ້. ເປັນແນວໃດ? ມັນບໍ່ແຂງແຮງເນາະ ບໍ່ໄຫວ. ໂດຍ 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 ດີ ດີ ດີເນາະລຸງໝໍ. ໂອ້ ບາດແຫ້ງຄັກປານຫຍັງບາດນີ້ເນາະ. ແຫ້ງແລ້ວຄັບ ຜົມຊິກຳລັງຊິແຫ້ງ ວ່າຢາກໃຫ້ເພິ່ນໃສ່ຢາໃຫ້. ຮູ້ສຶກເຈັບປວດຢູ່ບໍ່? ດຽວນີ້ນະ ບໍ່. ບໍ່ເຈັບ? ມັນເຄັ່ງຢູ່. ເຄັ່ງ. ເປັນກະເຫິງ. ເຄັ່ງ ຕົວນີ້ມັນຈ່ອງ ຕົວນີ້ມັນເຈັບພີ້ບາດ ເຈັບໜອງພີ້. ບາດນີ້ດີ ຂ້າງນັ້ນກໍເປັນບໍ່? ບໍ່ ບໍ່ໄດ້ເປັນ. ຮະ ຂ້າງນີ້ເຈັບ ເຈັບເບິ່ງນີ້. ເອີ ພໍ່ໃຫຍ່ອັນນອນຢູ່ໃສຊະ? ຢູ່ລ່າງ. ເອີ. ໂອ້ ງງກັບມື້ນີ້. ລຸງໝໍກາງມຸ້ງບໍ່? ມີນອນຍຸງ. ມາຢູ່ນຳພໍໄດ້ກິນເຂົ້າເນາະ. ສົມມຸດເຂົ້າທ່ານໝໍເບິດໄດ້ ຊິຢູ່ນຳຈັ່ງໃດບາດນີ້? ຊິຢູ່ນຳໃຜເຈົ້າ? ໂອ້ ໝົດ ທ່ານໝໍກໍບໍ່ໄດ້ກິນ ຜູ້ຢູ່ນຳນີ້ກໍຊິບໍ່ໄດ້ກິນແລ້ວ. ທ່ານໝໍກໍຕ້ອງມາກິນຢູ່ອັນນັ້ນ ຢູ່ນຳເອື້ອຍ ແລ້ວລະລົງໄປກິນນຳຫຼວງພໍ່ສີທົນ. ວັດ. ເພິ່ນເຕີບແລ້ວໄດ໋ເຂົ້ານີ້ເນາະ. ເຕີບແລ້ວ ມາ ເບິດແລ້ວ ມາຄູ່ມື້ເນາະ. ຍັງເບິດແລ້ວ. ມາຄູ່ມື້ບໍ່? ຄູ່ມື້ແລ້ວ. ໜຶ້ງຄູ່ມື້. ໜຶ້ງຄູ່ມື້. ເຂົ້າ 50 ໂລກະ ໄດ້ແລ້ວ. ສອງຄົນນີ້ກໍໄດ້ຢູ່ 25 ມື້ເນາະ ຮອດບໍ່? ໂອ້ ກິນຫຼາຍເນາະ. ແຂກຄົນມາກໍກິນ ຂ້ອຍມາກໍກິນ ວ່າຫັ້ນເນາະ. ແນ່ໆ ແລ້ວເຈົ້າວ່າ ພວກມາກ້ານກາງຄືນກໍກິນບໍ່? ກິນບາດ ເພິ່ນບໍ່ໃຫ້ກິນເດ້ ເຂົາໂຫດໄວ້ຫັ້ນ. ມາຖາມວ່າເຂົ້າມີບໍ່ລະເດ້? ເຂົ້າມີບໍ່ມີ ກິນ. ຄືນເຂົາກໍໄດ້ ຄືນ. ຜູ້ນັ້ນເຂົ້າມາ ຜູ້ນີ້ອອກ ຜູ້ນີ້ເຂົ້າມາ ຜູ້ນັ້ນອອກ ບໍ່ຈັກແລ້ວ ນອນໝົດ ຄືນນີ້ນອນແລ້ວ ນອນ ເພາະເຂົາເພິ່ນແອ່ນກັນວ່າ ເພິ່ນນີ້ກໍສານຂອງ ສານງານຂອງຕົວເລກແມ່ນແລ້ວໝົດຄືນນີ້. ເອົາລະ ແລ້ວເລື່ອງ ງານມັນນັ້ນແລ້ວ ເອົາໄປ ກາງຄືນກໍມີຄູ່ຄືນບໍ່ ເພິ່ນມາ ຄູ່ຄືນ. ກໍມາເຮັດຫຍັງ ຈຸດປະສົງນະ? ມານີ້ ເຂົາໄປຫາການນະ ເຂົາແວ່ນຫົນທາງ ເຂົາວ່າ ໄປຫາການມາແວ່ ກິນນ້ຳກິນນ້ຳ ອາບຢູ່ບໍ່ ນ້ຳກໍໄດ້ເຈົ້ານະ? ເປືອງ ອາບແລ້ວມື້ນີ້ ອອກບໍ່ໄດ້ກໍຊິອາບນີ້. ອາບມື້ລະເທື່ອສອງເທື່ອນະ ອາບມື້ລະ ອາບແລ້ວ ບໍ່ອາບກໍນອນບໍ່ໄດ້ແລ້ວ. ມາມ່ວງພໍ່ປົກຄອງເພິ່ນມາແຕ່ດົງ ນີ້ເດ້ ເພິ່ນມາວານນີ້ເດ້ ເພິ່ນເອົາມ່ວງມາໃຫ້. ແຕ່ຜົມຢູ່ຕູບນ້ອຍນະ ບໍ່ມີ ເຮົາບໍ່ໄກ ເຂົາບໍ່ເຫັນ ເຂົາບໍ່ຢາກ ນີ້ກໍຂ້ອຍເຫັນ. ໂອ້ ນີ້ຂອງຢູ່ໃນຕູບເຂົາບໍ່ເຫັນເນາະ ຢູ່ໂພນຫ້ອງພຸ້ນ. ມັນໄປກໍຈັກຊິຄົບບໍ່ຄົບ ອັນນີ້ກໍຄ່ອຍ ໄປເພິ່ນເຫັນເນາະ. ກໍແນວນັ້ນລະບໍ່ ມັນເປັນເຮືອນເປັນຊານລະເດ້ນີ້ເນາະ. ໂດຍ ສ່ຳຊິຢູ່ປານນີ້ເນາະ. ສ່ຳຊິຢູ່ ຂ້ອຍເຮັດໃຫ້ລະ ແໜ້ນບໍ່? ແໜ້ນ ພໍຢູ່ພໍເຊົາພໍນອນ ໃຜມາກໍຢາກນອນຢາກຫຼິ້ນຊົມ ກໍເລີຍເຂົາຫຼັງອອກມາ ມານີ້ ມັນເປັນນຳໝໍ້ໄຟວ່ານັ້ນນະ ໄປເມືອສາກກໍບໍ່ເຂົ້າໝໍ້ໄຟນະ. ແນ່ ສາຍໄມ້ເບິ່ງ ສາຍໝໍ້ໄຟເບິ່ງ ບາງເທື່ອມັນໃຊ້ໄດ້ກະ ຫວຽດ ໃຊ້ພັດລົມ ແມ່ນແນວຊື້ຂອງນຳຫວຽດນີ້ເນາະ ເຂົາບໍ່ຮັບປະກັນໃຫ້. ແລ້ວແລ້ວ ແທນທີ່ຈະຮັບປະກັນໃຫ້ແຫຼະ ອັນນີ້ຂ້ອຍໄປຖາມວ່າ ຂ້ອຍມາຄືນນະ ມັນໃຊ້ບໍ່ໄດ້ ເພິ່ນວ່າບໍ່ໄດ້ ອອກຈາກຮ້ານແຫຼະ. ເຈົ້າໄປລະ ເຈົ້າເຮັດເສແລ້ວ ແລ້ວ ຂ້ອຍຢາກຮ້າຍຢູ່ດຽວນີ້ນະ. ຂ້ອຍກໍຈັກຊິເອົາໄປຫຍັງແຫຼະ ຂ້ອຍກໍໄດ້ ຂ້ອຍ ເອົາໄປກໍໃຊ້ບໍ່ໄດ້. ເອົາໄປກໍໄດ້ຊື້ໝໍ້ໄຟໃສ່ອີກ ບາດນີ້ດຽວນີ້ນະ ຊິລອງຫາເອົາໝໍ້ໄຟໜ່ວຍມັນບໍ່ຕາຍນະ ມາຕໍ່ເບິ່ງດຽວນີ້ນະ. ລອງເບິ່ງ ຂ້ອຍສາກໃສ່ໄຟຟ້າ ໝໍ້ສາກຍັງບໍ່ເຂົ້າໝໍ້ໄຟນັ້ນນະ ກໍຊິວ່າໝໍ້ໄຟຕາຍ ເປັນນຳໝໍ້ໄຟ ນ້ຳກົດນ້ຳຫຍັງມັນມີ ມັນຈະໝໍ້ໄຟ ເບິ່ງດູມັນແຫ້ງກໍບໍ່ເຂົ້າຄືກັນແຫຼະ. ຈັກ ຂ້ອຍບໍ່ໄດ້ກວດເບິ່ງນ້ຳກົດ ແນ່ ໝໍ້ໄຟໃຫຍ່ ໝໍ້ໄຟໃຫຍ່ ໝໍ້ໄຟໃຫຍ່ແຫຼະ 3K ໂອ້ ຂະໜາດສາກໃສ່ອັນໝໍ້ສາກຫັ້ນແຫຼະ ຍັງບໍ່ເຂົ້າ ກໍໃສ່ໃສ່ຈານແລ້ວເນາະ. ກໍແມ່ນ ມາກໍແມ່ນມັນ ຕົວນັ້ນໃຕ້ຫຸ່ງນັ້ນ ເສຍບພັດລົມກໍໄດ້. ຫື? ເສຍບພັດລົມກໍໄດ້ ເອົາຕົວໃຫຍ່ນະ. ໂອ້ ວ່າແຕ່ພັດສົນເນາະ. ເອົ້າ ໃຜສານຂອງຫັ້ນນະ? ກໍເພິ່ນນັ້ນແຫຼະ ລະສານຂອງບໍ່? ສານຂອງກໍເປັນບາດນີ້ເນາະ. ຂອງນ້ອຍອີ່ຫຼີນີ້ ໜ່ວຍເທົ່າໃດຄັນຂາຍ ງາມແທ້ນີ້? ໜ່ວຍ 50 ໜ່ວຍນ້ອຍກໍຂາຍໜ່ວຍ 50. ໂອ້ ໜ່ວຍນ້ອຍແຮງມັນເຮັດຍາກ ເຮັດຍາກກວ່າໜ່ວຍໃຫຍ່ບໍ່? ຕົວໃຫຍ່ແບບເຮັດງ່າຍ. 50 ຄືກັນ ໜ່ວຍໃຫຍ່ກໍໄດ້ 60 70 ກໍໄດ້. ໃກ້ຊິແລ້ວແລ້ວເດ້ນີ້ເນາະ. ໄປໃສ່ຂອບຫຍິບແລ້ວກໍ ໃສ່ງາມັນບາດນີ້ ໃສ່ງາໃສ່ຕີນມັນແລ້ວ ເຮັດຮູມັນ. ເຮັດບໍ່ມີແນວໃສ່ ໃສ່ເຈັບ. ໂອ້ ເຄື່ອງຝົນມານີ້ຕົກອີກແລ້ວເນາະ. ໃສ່ກໍໂຄມຂ້ອຍໃສ່ກໍ ເອົ້າ ໂຄມ ຂ້ອຍກໍເຂົ້າມາແວະວຽນຢ້ຽມຢາມເບິ່ງ ໂດຍ ມື້ນີ້ກໍໄດ້. ໂດຍ. ຢູ່ກິນກັນຈັ່ງໃດ ຢູ່ກັນສອງຄົນ ຢູ່ວັນນີ້ກິນໄປ ເຈົ້າ ເລີຍເຂົ້າມາເບິ່ງ ກິນເຂົ້າເຊົ້າແລ້ວ ບ່າວຈ້ອຍກໍມາແລ້ວເນາະ ມາແລ້ວ ບ່າວວຽງກໍມາແລ້ວ ບ່າວວຽງກໍມາແລ້ວ ຍັງແຕ່ໂອລິ ຫຼາຍຄົນເຕີບແລ້ວເນາະ ຫຼາຍຄົນເຕີບແລ້ວ ມາເບິ່ງມາຄອຍນຳກັນ ເບິ່ງມາຄອຍ ແຕ່ລາວລະບໍ່ມາໃກ້ເລີຍ ອ້າຍນັ້ນເນາະ ບໍ່ມາໃກ້ເລີຍ ຄົນເຂົ້າມານີ້ຈົນຖາມວ່າ ໄປໃສ? ໂອ້ຍ ມາຢ້ຽມມາຄອຍນີ້ແຫຼະ ເຂົ້າມານັ່ງມາແອມາລົມແລ້ວກໍກິນນ້ຳແລ້ວກໍໄປ ຜູ້ໃໝ່ເຂົ້າມາອີກ ເຂົ້າມາເບິ່ງກໍຄອຍ ມັນງາມເດ້ ເພິ່ນງາມມາຈາກເບິ່ງ ເຂົາເອີ້ນ ແລ້ວພວກຟອງວ່າວານນີ້ວ່າເຮືອນງາມ ໃຜຊິໄປເບິ່ງ ກໍຢາກມາເບິ່ງ ໄດ້ຍິນແຕ່ຄົນເວົ້າເຮືອນງາມ ມາຫຼົງມາເບິ່ງ ອອກມາເບິ່ງເຮືອນໂດຍສະເພາະ ເອົາມະມ່ວງມາໃຫ້ແລ້ວເບິ່ງເຮືອນພ້ອມເນາະ ເຂົາເວົ້າ ໄດ້ຍິນຄົນເວົ້າເຮືອນງາມນະເນາະ ເຮືອນທ່ານໝໍງາມ ເຂົາວ່ານະ ເຂົາຊາກັນນະ ເຂົາລືກັນທົ່ວບ້ານ ທົ່ວບ້ານ ສະແດງວ່າຂ້ອຍມາເຮັດໃຫ້ນີ້ເປັນປະຫວັດອີ່ຫຼີເນາະ ໂດຍ ເປັນຕົວຢ່າງ ເຂົາກໍເຮັດຄືບາດນີ້ ແລ້ວເຂົາຖາມວ່າຊ່າງໃດ ຊ່າງວຽງ ຊ່າງບອດ ບ້ານໃດ ບ້ານນວນນີ້ເດີ ເອົາໃຜຢາກໄດ້ແລ້ວໄປຈ້າງເອົາ ໄປປະເທດໄທ ລາຄາຄຸຍກັນໄດ້ເນາະ ໄດ້ ໄດ້ຍິນເຂົາລືກັນຢູ່ທາງນອກ ລືວ່າໃດນະ ເພາະວ່າເຂົາເຮັດເຮືອນທ່ານໝໍງາມເດ້ ບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ສູງ ງາມ ເຂົາທາສີບາດນີ້ ສີຂຽວ ງາມລະມາເບິ່ງ ເພິ່ນເອົາມະມ່ວງມາໃຫ້ ເພິ່ນຊິມາເບິ່ງໂດຍສະເພາະ ເພິ່ນອາຍຄົນ ເລີຍເອົາມະມ່ວງມາໃຫ້ ເຂົາລືກັນເດ້ເນາະ ເຂົາລືກັນ ກໍແມ່ນໝໍລຳກະ ເຂົາຈະເບິ່ງ ເປັນນັກຮ້ອງເຂົາກໍຢາກເບິ່ງ ເປັນຕູ້ເຂົາກໍຢາກເບິ່ງອັນດັງ ອັນນີ້ຄືກັນ ວ່າເຂົາລືກັນມັນເປັນຈັ່ງໃດ ເຂົາຈະມາເບິ່ງ ເພາະມັນທັນເວລາປັດຈຸບັນ ບໍ່ບາບໂລດ ເຂົາດຽວລົງໄປເລີຍ ໄວພ້ອມ ເອົາ ຊັ້ນກໍໂອເຄແລ້ວຊັ້ນນະ ໂດຍ ຂ້ອຍຊິໄປວຽກຕໍ່ກັນບາດນີ້ ຢູ່ດີມີແຮງ ຈັ່ງໃດກໍໄດ້ ຫາຍໄວໆ ເຈັບໂຊກໍໄດ້ ໂດຍ.